ສະບາຍດີພີ່ນ້ອງ ຍາມຄ່ຳຄືນ. ຕອນນີ້ບົວເງິນຢູ່ທີ່ບ້ານກະແສະ ເມືອງສະໜາມໄຊຄືເກົ່າ. ກັບມາຈາກງານບຸນ ຫຼັງຈາກເຮົາໄປຫຼິ້ນນຳເຮືອນອ້າຍນ້ອງທາງບ້ານກະແສະເພິ່ນ ແລ້ວກະມານຳອ້າຍຮັກເພິ່ນນີ້ ທາງນີ້ ທາງອ້າຍລິດເພິ່ນໄດ້ພາເຮົາມາເຮືອນເພິ່ນອີກເທື່ອໜຶ່ງ ມາລ້າງໜ້າລ້າງຕາ ແລ້ວກະຊິໄປຕໍ່ຄືນນີ້ພີ່ນ້ອງ. ກະງານບຸນກະຄືບຸນກອງມັນຢູ່ທາງບ້ານກະແສະເນາະ. ໄດ້ມາຄັ້ງແລກຂອງບົວເງິນ ກະເລີຍວ່າມື້ນີ້ຂໍນອນຄ້າງຄືນຈັກເທື່ອໜຶ່ງຢູ່ທາງນີ້ເນາະ. ທາງເຈົ້າພາບເພິ່ນ ທາງອ້າຍຊອຍວອຍກະແຈລົດນຳເພິ່ນແຫຼະມື້ນີ້ພີ່ນ້ອງ. ກະເລີຍວ່າຕິດລົດໃຫຍ່ເພິ່ນມານຳເດ້. ຖ້າເຮົາຂີ່ລົດຈັກບໍ່ເວົ້າເລື່ອງຂີ້ຝຸ່ນຂີ້ໄງ່ພີ່ນ້ອງ. ບໍ່ໄດ້ໄປຫຼິ້ນບຸນຫຼິ້ນສິນນຳໝູ່ເນາະ. ເຖົ້າແກ່ແລ້ວ ພັກຜ່ອນບໍ່ເຫັນຫຸ່ງ ເຫັນຫຸ່ງບໍ່ມ່ວນໄປມ່ວນມາ. ໂດຍ ພໍ່ເດີຍ ໄປ ໂດຍ ອັນນີ້ໄດ໋ ບໍ່ຄ່ອຍຄົນເຖົ້າ ຈັກມື້ໃດຊິໄປ. ເອີຍ ບໍ່ຢາກ ບໍ່ເວົ້າ ບໍ່ຢາກໄປດອກພໍ່. ໂອ້ຍ ບໍ່ຢາກແລ້ວ ບໍ່ໄດ້ຄິດວ່າບໍ່ຢາກ. ໂດຍ ໂດຍ ພໍ່ ໂດຍ ໜຸ່ມນ້ອຍຄືກັນແຫຼະພໍ່ເອີຍ. ເອົາມາຮອດນີ້ພຸ້ນ ຂີ່ລົດໃຫຍ່ເພິ່ນເດ້ ເຮັດລອຍມານີ້ ຢູ່ສວນມັນເພິ່ນ. ຕອນນີ້ເພິ່ນກະປີ້ງປານີ້ ປາໃຫຍ່ ປາໃຫຍ່ບ້ານເຮົາກະຊິເອີ້ນປາຄໍ່ເດ້. ປາຄໍ່ ປີ້ງຊີ້ນບລຽວ. ປາອີຈົນ ປາອີຈົນບໍ່? ປາຄໍ່ຕ່າງ ປາຄໍ່ຕ່າງອີກບໍ່? ຕ່າງແມ່ນ. ໂອ້ ອັນນີ້ປາອີຈົນ. ເອົາ ເກັດມັນຄືປາຄໍ່ ແບບດຽວ ແບບດຽວບໍ່? ນີ້ປາຄໍ່ນີ້. ອັນນີ້ປາຄໍ່ ປາອີຈົນ. ໂອ້ ຫົວມັນນ້ອຍໆ. ນີ້ ໂອ້ ອັນນີ້ອີຈົນເນາະ. ປາອີຈົນ. ນ້ອງລະຄິດວ່າປາຄໍ່ ຈົນໃຈ. ພີ້ແຫຼະເຈົ້າຖິ່ນເພິ່ນ ໂອ້ຍ ບໍ່ແຈ້ງຢູ່ນີ້. ເຮືອນເພິ່ນມໍ່ແຄມທາງພີ່ນ້ອງເອີຍ. ທາງຖະໜົນເສັ້ນນີ້ນີ້ ຖ້າວ່າກາງເວັນເຮົາຊິໄດ້ເຫັນອີກແບບໜຶ່ງນະ ເພາະວ່າທາງຖະໜົນເສັ້ນນີ້ແມ່ນມາຈາກເມືອງສະໜາມໄຊລົງໄປທາງເມືອງປະທຸມພອນ ຫຼືວ່າແຂວງຈຳປາສັກ ແມ່ນເຊື່ອມຕໍ່ໄດ້. ຖະໜົນແມ່ນມີການກໍ່ສ້າງໃໝ່. ນີ້ທາງເຈົ້າພາບເພິ່ນກຳລັງແລ່ນໄຟເດ້ບັດນີ້. ແລ່ນໄຟ ພໍໄດ້ນັ່ງ. ທາງນີ້ອ້າຍຊອຍວອຍເພິ່ນມາ. ນີ້ເດ້ເຈົ້າພາບເພິ່ນ. ໂອ້ ໂອ້ໂຕ ຕູ້ເບດໃຫຍ່ເພິ່ນ ເຄື່ອງສຽງ. ໂອ້ໂຕ ໂອ້ ຂີ້ໄງ່ເດີ 4 ຄູນ 4. ອັນນີ້ຊິເອົາໄປເປີດຢູ່ງານກະບໍ່? ຮະ? ເອົາໄປເປີດຢູ່ຫັ້ນກະບໍ່? ໂອ້ ບໍ່ມີຜູ້ອັນນັ້ນນະ ບໍ່ມີຜູ້ແບບຊິລົມນຳຫັ້ນນະ ວຽກການ ລົມກະເອົາໄປແບບສະບາຍໆນະ. ໂອ້ ພີ່ນ້ອງເອີຍ 4 ຄູນ 4 ມີຄົບເຄື່ອງຢູ່ນີ້ເພິ່ນ. 2 ຄູນ 2 2 ຄູນ 2. ຮະ 2 ຄູນ 2 ບໍ່? ເອົ້າ ຄິດວ່າ 4 ຄູນ 4. 4 ຄູນ 4 ຍັງຢູ່ສວນພຸ້ນຂອງອາຈານເພິ່ນ. ໂອ້ ອັນນີ້ 2 ຄູນ 2. ແມ່ນ. ເອົ້າ ອັນນີ້ຄິດວ່າທາງຫຼັງມີອີກ. ບໍ່ ບໍ່. ໂອ້ ຕອນນັ້ນຍັງຢູ່ສວນຂອງເພິ່ນ ຍັງບໍ່ທັນໄດ້ມາ. ອັນນີ້ເອົາໄປເປີດໃນງານສັງສັນບັນຍາກາດ ນັ່ງກິນຊຸມນຸມເດ້. ໂອ້ຍ ສຽງແບບຈຸກໆໂລດ ເປີດມໍ່ໆ ນັ່ງໃກ້ໆ. ອັນນີ້ດອກກ້າງນີ້ດອກເທົ່າໃດນີ້ ລາຍອາເລນີ້? ດອກ 15 15 ດອກ 12 12 ບໍ່? ແມ່ນ. ອັນນີ້ 18 ບໍ່? ແມ່ນ. ເບດນີ້ 18 ເບດ. ນິຍົມໃຊ້ອີ່ຫຍັງລະ ຕູ້ອີ່ຫຍັງ BS ອັນນີ້? ບໍລິສັດຜູ້ຈຳໜ່າຍເຄື່ອງຫັ້ນຂອງອັນນັ້ນ ວັນໄຊ. ໂອ້ VS ແລ້ວສະແດງວ່າຊື່ວັນໄຊໄປແລ້ວ ກໍເພິ່ນເລີຍໃສ່ວ່າ VS ນັ້ນນະເນາະ. ແມ່ນໆ. ຄັກໆໆ. ຕອນນີ້ກະທາງອ້າຍໆເພິ່ນກະພາກັນເຮັດຢູ່ເຮັດກິນນະ ເຮົາມາ ເພິ່ນກະມາເມື່ອຍໆ ທາງເຈົ້າຂອງເຮືອນເພິ່ນ ອ້າຍລິດເບິດມື້ ບໍ່ໄດ້ພັກບໍ່ໄດ້ຜ່ອນນະ ກັບໄປງົວມາກ່ຽວກັບວຽກງານບຸນນີ້ແຫຼະ ເອົາພະສົງແດ່ ຫັ້ນກະ 5 ໂມງແລງ ເພິ່ນກະຈັ່ງໄດ້ມາ. ໂອ້ ຫັ້ນກະມາເຫັນບັກກ້ວຍເພິ່ນ ນີ້ ບັກກ້ວຍ ຄັນມີສຸກນີ້ກະຊິປິດກິນໄດ້ ຕາມເບິ່ງນີ້. ເອົ້າ ນີ້ ມີໝາກສຸກຢູ່. ຫ້ອຍໄວ້ ບໍ່ຮູ້ວ່າເພິ່ນຂາຍຫຼືບໍ່ເດ້ເນາະ. ທາງອ້າຍລິດລາວກໍອາບ ແລ້ວກໍອ້າຍຊອຍວອຍເພິ່ນເຮັດຢູ່ຄົວກິນ ເປັນພໍ່ຄົວເອກ. ລົດຄັນນີ້ແຫຼະເພິ່ນ ໃຊ້ໃນການຂົນສົ່ງໄປຫັ້ນມານີ້. ແຕ່ວ່າເຮົາຂີ່ລົດຈັກຄັນນີ້ ເອົາເລື່ອງເສັ້ນທາງນີ້ບໍ່ໃຫ້ເວົ້າ ເພາະວ່າມັນເປັນຫຼຸມເປັນບໍ່ຫຼາຍ. ບໍ່ແມ່ນຫຍັງດອກ ລົດໃຫຍ່ທ່ຽວ ລົດໃຫຍ່ທ່ຽວແລ້ວມັນກະຍາກລຳບາກກັບລົດນ້ອຍແດ່. ທາງນີ້ທັງຫົວໜ້າຊອຍວອຍເພິ່ນກັບນ້ອງສາວໄອລິດເພິ່ນກະ ເມນູໃດນີ້? ໂອ້ ເນື້ອນີ້ຈະມາຫຼາຍແທ້ ບໍ່ແມ່ນໄດ້ຄືນນີ້ບໍ່? ເອີ ໄດ້ຄືນນີ້. ເນື້ອງົວບໍ່? ເອີ ຊີ້ນງົວ. ນີ້ນ້ອງສາວເພິ່ນເຮັດຢູ່ຄົວກິນ ທາງນີ້ ນ້ອງສາວ ນ້ອງສາວ ນ້ອງສາວໄອລິດເພິ່ນ. ທາງນີ້ຫົວໜ້າຊອຍວອຍ ຈັກເພິ່ນຊິເຮັດເມນູໃດດອກມື້ນີ້. ເຮົາກໍເປັນຄັ້ງແລກພີ່ນ້ອງທີ່ໄດ້ມາບ້ານອ້າຍເພິ່ນ ມາເຮືອນອ້າຍເພິ່ນ. ເພິ່ນຍັງໂສດຢູ່ ນ້ອງສາວເພິ່ນເຮັດຢູ່ຄົວກິນຢູ່ນີ້. ເສຍດາຍແຕ່ນ້ອງສາວອ້າຍຊອຍວອຍບໍ່ໄດ້ມານຳ. ຄືເພິ່ນ ໂທລະສັບກໍເຕັມແດ່ ເຕັມ ບໍ່ໄດ້ຖ່າຍຫຼາຍ ຢາກໄດ້ 17 Pro. ໂອ້ ແພງຫຼາຍຂະໜາດ ແພງຫຼາຍ. ເອົາໂຕທຳມະດາກໍໄດ້ 17 Pro ນະ. ອັນເທົ່າໃດ 30 ປາຍ. ບໍ່ເອົາດອກ ມັນເກີນ ມັນອອກໃໝ່ເດ້ ມັນເກີນ. ເອີ ອອກໃໝ່ກໍ ອັນນີ້ຂອງອ້າຍຊອຍວອຍ. ໂອ້ ມີກຶກ ໂອ້ໂຕ ຈັກ channel ມີກຶກນີ້? ແປດ ແປດ channel. ໂອ້ ໂອ້ ອັນນີ້ກະຄືຕາມຂຶ້ນຕາມລາຄາແຫຼະເນາະ 41,800. ກຳລັງມັນກໍຕ່າງ ກຳລັງ ບັດອັນນີ້ກະ 18,000 ວັດ. ອັນນີ້ເຂົາເອີ້ນຫຍັງ ຄອດມັນບໍ່ ອີຫຍັງ? ມາລະນີ ອັນນີ້ມັນເຮັດໜ້າທີ່ຫຍັງໂຕນີ້? ທຸກຢ່າງມັນຮັບມາຈາກນີ້ ແລ້ວກໍມັນແຍກຊ່ອງໃສ່ນີ້. ເອີ ເຮົາຊິຫຼິ້ນສາມທາງ ຫຼືວ່າສອງທາງ ແລ້ວກໍຕ້ອງປັບຢູ່ນີ້. ເອີ ດັນເລີຍເທົ່ານັ້ນ. ເອີ ສົມມຸດວ່າຫຼິ້ນສາມທາງ ເຮົາຕ້ອງມີແອັມໂຕນີ້ນີ້ສາມໜ່ວຍ. ອໍ ຫຼິ້ນສອງທາງກໍມີແອັມສອງໜ່ວຍ ແຕ່ວ່າອັນນີ້ເຮົາຫຼິ້ນໜ່ວຍດຽວກໍໄດ້ ເຮົາແບ່ງຟາກຊື່ໆ ຊ້າຍຂວາ. ແຕ່ວ່າຄັນໄດ້ອີກໜ່ວຍໜຶ່ງນີ້ 8x8 ເຕັມຄາຣາເບວເລີຍ. ອັນນີ້ມັນຂັບໄດ້ຈັກດອກ? ແປດດອກ. ແປດດອກ. ອີ່ມ ຈຸກໆເລີຍ. ດອກ 1,200 ລົງມາ ເຕັມກຳລັງເລີຍ. ເຕັມ ຂອງສະເລ່ຍລຸ້ນຂອງຂ້ອຍກັນ ອັນນັ້ນວັດຂອງມັນ ມີ ໃສ່ສີ່ຄູນ ອັນນີ້ຊື້ມາເທົ່າໃດນີ້ ໂຕແອັມນີ້ ພາວເວີແອັມນະ? ຕອນນັ້ນຊື້ມາໜ່ວຍໜຶ່ງຄືກັນ. ເອີ ຫັ້ນແຫຼະ ເທົ່າໃດລາຄາມັນນີ້? ລາຄາບໍ່ ມັນກະຕົກຢູ່ 8 ລ້ານກວ່າ 9 ລ້ານນີ້ແຫຼະ. ດຽວນີ້ມັນຖືກ 12 ຄັນບໍ່ຮອດ 10 ນີ້ບໍ່ໄດ້ລຸ້ນນີ້. ໂດຍ ອັນນີ້ເດ? ອັນນີ້ກະ ຕອນນັ້ນກະ 6 ລ້ານ ຊ່ວງນີ້ກະຊິຕົກວ່າ 5 ລ້ານກວ່ານີ້ແຫຼະ. ແພງເນາະ. ນີ້ເດ? ອັນນີ້ກະ 4 ລ້ານ 8. ໂອ້ໂຫ ອັນນີ້ນີ້ແມ່ນລະບົບປັກສຽບໄຟ. ອັນນີ້ກະລ້ານ 8. ໂທ້ ມີກຶກນີ້ ມີກຶກກະ 3 ລ້ານ 8. ແລ້ວດຽວນີ້ກໍຕົກ 3 ລ້ານ 5. ໜັກໆເນາະ. ອັນນີ້ອີກ ກັບມາທາງນີ້ ໂອ້ໂທ້ ແອັມຈະຕົກວ່າ 6 ລ້ານກວ່າ ຫຼືວ່າ 7 ລ້ານ. ໃກ້ເວລາຂ້ອຍຢາກນອນ. ຄອດເທົ່າກັນ ມັນຈະຫຼຸດທາງປັກ ປັກກໍຖືກ 8 ແສນຕົວນີ້. ໂອ້ໂທ້ ແລ້ວກໍມິກກໍຖືກ 3 ຫາ ແຕ່ງຕູ້ ແພງເນາະ. ໄມ້ນີ້ກໍຖືກວ່າລ້ານ 5. ໄມ້ນີ້ ມັນຫຼຸດຈາກຕົວນີ້ເປັນ 3 ລ້ານ 8 ເດ້. ໂດຍ ເປັນລ້ານ ຄັກໆ ໃຫຍ່ ໄປແບບນີ້ນະ ມັກຈັ່ງຊີ້ເລີຍ ເນາະ. ແຕ່ວ່າເຄື່ອງຮາງອັນນີ້ເຮັດກັບມື. ອັນນີ້ແມ່ນເຈົ້າບໍ່ເປັນຊ່າງຜູ້ເຮັດອັນນີ້? ແມ່ນໆ. ໂອ້ ຄິດເອງ ຄັກໆ ແບບວ່າຖ້າໄປ ແບບວ່າເຂົາເອົາ ແບບວ່າເອົາ 6x6 ຕໍ່ງານໜຶ່ງ ແມ່ນເອົາແຕ່ເຄື່ອງເຈົ້າໄປບໍ່ ຫຼືວ່າເອົາທັງເຄື່ອງເບິດສອງນີ້? ມີແຕ່ເອົາແອັມເພິ່ນກັບຕູ້ໄປ. ໂອ້ ແອັມສອງໜ່ວຍໄປ ແລ້ວກໍຕູ້ໄປ ແລ້ວກໍເຄື່ອງປຸງຕົວນີ້. ໂດຍ ແຕ່ຕ້ອງໄດ້ຍໍໝົດສອງຄືກັນນັ້ນແຫຼະ ມັນຂີ້ຄ້ານຖອດອອກຖອດເຂົ້າ. ໂດຍ ແຕ່ວ່າຫຼິ້ນ 8x8 ນີ້ມີແຕ່ເພີ່ມຕູ້ເພິ່ນອີກ ຍັງຕູ້ພື້ນສອງ ແລ້ວກໍກາງສອງ ເປັນສີ່ ຍັງສີ່ກໍເຕັມເລີຍຄາຣາເບວ 8x8. ໂດຍ ອັນນີ້ຂຶ້ນມາແລ້ວ ເພິ່ນຊິເອົາເຄື່ອງປຸງ ແລ້ວກໍເຄື່ອງສຽງ ເອົາ 2x2 ໄປຄືນນີ້ ໄປມ່ວນຢູ່ເຮືອນອ້າຍເພິ່ນອີກເທື່ອໜຶ່ງ. ອັນນີ້ເບສ 18 ສອງ ແລ້ວກະກາງ 15. ສອງ ແລ້ວກໍເຄື່ອງປຸງເພິ່ນ ໄປຍັງໝູ່ບ້ານອີກ. ເອົາ ບັດນີ້ທີມງານມັກມ່ວນເພິ່ນກໍຊິໄດ້ຍົກຍ້າຍເຄື່ອງສຽງໄປອີກບ່ອນໜຶ່ງ. ເອົາເຄື່ອງສຽງອ້າຍເພິ່ນໄປ 2 ຄູນ 2. ເຮັດສຽງເບິດ. ເຈລົດນະ ຢ້ານເຫ່ຍກັນເດ້ ເຫ່ຍຢ່າງຍາກນະ. ແມ່ນ ເນາະ ຈອກຫັ້ນ ຈອກ ມີດອກດຽວຊ້ຳ ດອກໜຶ່ງຫັກເລີຍ. ຢາກຟັງພີ່ນ້ອງທາງໄຊເສດຖານະ ຈັກບາດຈັກຄາວ ທາງນັ້ນກະແນມໄດ້ໄຊເສດຖາຄືກັນເດ້ທາງນັ້ນ. ແມ່ນ ແມ່ນ ອັນພີ່ນ້ອງບ້ານດອນງິ້ວເພິ່ນເນາະ. ໂອ້ໂຫ ເຂົ້າບ້ານດອນງິ້ວ. ໂອ້ ຈົນເອີຍ ຜູ້ວົງບໍ່? ຈົນຕະຫຼົກເລີຍ ມາສາມຜູ້ສູ້ ໄຊເສດຖາເນາະ ຍັງຢູ່ຝັ່ງນີ້. ຄັນຢູ່ຝັ່ງນີ້ ອ້າຍຢູ່ຝັ່ງນັ້ນ ເພາະວ່າໃຈຮອດຈົນເຖິງກໍມາຮອດຄືເກົ່າ ຄືເກົ່າ ຄືນ້ອງສາວຫຼ້າເພິ່ນເນາະ ໄດ້ເມືອຢາມບ້ານແລ້ວກໍມາຢາມເກົ່າ. ໃຫ້ຢອກຫຼາຍ ຢ່າຊິສອດທາງນັ້ນ.